ເລຂາພັກແຂວງຜົ້ງສາລີຕ້ອນຮັບການເຂົ້າພົບຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ໃນວັນທີ 18 ຕຸລາ 2025 ທີ່ຮັບແຂກສຳນັກງານປົກຄອງແຂວງຜົ້ງສາລີ, ໃນໂອກາດທີ່ທ່ານ ເດັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ເຂົ້າພົບປະກັບທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ພ້ອມດ້ວຍຄະນະ ມີບັນດາທີມງານກະຊວງໂຍທາທິການຂົນສົ່ງເຂົ້າຮ່ວມ. ໂອກາດນີ້ ທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ ກໍໄດ້ກ່າວຕ້ອນຮັບ ແລະ ໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ ໂດຍສັງເຂບ. ພ້ອມດຽວກັນກໍໄດ້ແຈ້ງສະພາບຜົນກອງປະຊຸມໃຫຍ່ຂອງຄະນະພັກແຂວງຜົ້ງສາລີຄັ້ງທີ 12 ທີ່ຫາກໍສຳເລັດລົງໃນຫວ່າງບໍ່ດົນມານີ້. ຈາກນັ້ນ ທ່ານ ເລັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີ, ພ້ອມທັງໄດ້ແຈ້ງຈຸດປະສົງຂອງການມາເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານເລຂາພັກແຂວງຜົ້ງສາລີຮັບຊາບ, ໂດຍສະເພາະແມ່ນຕິດຕາມສະພາບການພັດທະນາຂະແໜງຂົວທາງ, ຂະແໜງເຄຫະຜັງເມືອງ, ຂະແໜງນ້ຳປະປາ, ຂະແໜງການບິນ ແລະ ວຽກງານອື່ນໆ ເພື່ອເຮັດໃຫ້ການພັດທະນາມີຈຸດສຸມ, ມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນ. ໃນການພົບປະຄັ້ງນີ້ກໍໄດ້ແລກປ່ຽນຫຼາຍບັນຫາສຳຄັນຮ່ວມກັນ, ໂດຍສະເພາະບັນດາໂຄງການພັດທະນາພື້ນຖານໂຄງລ່າງພາຍໃນແຂວງ, ການເຊື່ອມຈອດບັນດາເສັ້ນທາງ, ແຜນພັດທະນາຜັງເມືອງບຸນເໜືອ ແລະ ວຽກງານອື່ນໆ. ໃນຕອນທ້າຍ, ທ່ານລັດຖະມົນຕີກໍໄດ້ມອບເງິນຈຳນວນ 100 ລ້ານກີບໃຫ້ແຂວງຜົ້ງສາລີ ເພື່ອນຳໃຊ້ເຂົ້າໃນວຽກງານພັດທະນາເສດຖະກິດສັງຄົມໃນແຂວງຕື່ມອີກ.